ພະເຈົ້າ ແລະ ຜູ້ທີ່ຈະນຳພະຄຳຂອງພະເຈົ້າມາເຖິງເຮົາໃນເວລານີ້ ຄືສາດສະດາຈານ ຄຳຝົນ ມະນີຈັນດາ. ຂໍຮຽນເຊີນອາຈານ. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງອົງພະຜູ້ເປັນເຈົ້າ. ສະນັ້ນໃນມື້ນີ້ເນາະ ຖ້າພີ່ນ້ອງມີພະຄຳຂອງພະເຈົ້າ ພີ່ນ້ອງເປີດໄປຢູ່ໃນໂຢຮັນບົດທີ 19 ຂໍ້ທີ 31 ຂໍ້ດຽວເນາະ. ຢູ່ໃນໂຢຮັນບົດທີ 19 ຂໍ້ທີ 31 ຂໍ້ດຽວເທົ່ານັ້ນ. ຖ້າພີ່ນ້ອງເປີດເຫັນແລ້ວ ພີ່ນ້ອງຕິດຕາມ. ໃນພະຄຳຂອງພະເຈົ້າຊົງກ່າວວ່າດັ່ງນີ້, ເມື່ອພະເຢຊູເຈົ້າໄດ້ຮັບເຫຼົ້າອະງຸ່ນສົ້ມນັ້ນແລ້ວ, ພະອົງຈຶ່ງກ່າວວ່າ ສຳເລັດແລ້ວ. ແລ້ວພະອົງກໍກົ້ມຫົວລົງ ແລະ ຊົງມອບຈິດວິນຍານໄວ້. ໃຫ້ພວກເຮົາອະທິຖານດ້ວຍກັນ. ພະບິດາເຈົ້າຂ້າ, ພະອົງເປັນພະເຈົ້າຜູ້ຊົງປະເສີດຢູ່, ພວກລູກຂໍຖວາຍກຽດແດ່ພະອົງ. ໂມທະນາຂອບຄຸນພະເຈົ້າສຳລັບເຊົ້າແຫ່ງຄວາມຊື່ນຊົມຍິນດີ ແລະ ເຊົ້າແຫ່ງພະພອນທີ່ພະອົງຊົງນຳໄພພົນຂອງພະເຈົ້າເຂົ້າມາສູ່ໃນພະນິເວດຂອງພະເຈົ້າ ເພື່ອນະມັດສະການສັນລະເສີນພະອົງ. ພະບິດາເຈົ້າຂ້າ, ເວລານີ້ລູກຢາກຈະຟັງພະວະຈະນະຄຳຂອງພະອົງ. ຂໍພະວິນຍານບໍລິສຸດເຈົ້າຈະດົນໃຈລູກໃນການກ່າວຖ້ອຍຄຳຂອງພະອົງ, ເພື່ອທຸກສິ່ງຢ່າງນັ້ນຈະມາຈາກພະເຈົ້າ ແລະ ເພື່ອຖວາຍກຽດແດ່ພະອົງ, ເພື່ອຖ້ອຍຄຳນັ້ນຈະເປັນພະພອນ ແລະ ເປັນກະແສງສະຫວ່າງສຳລັບພີ່ນ້ອງ. ສະນັ້ນ ລູກຈຶ່ງອະທິຖານມອບຖ້ອຍຄຳນີ້ໄວ້ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ຍັງບໍ່ພໍເທົ່າໃດວັນຂ້າງໜ້ານີ້ ພວກເຮົາກໍຈະໄດ້ສະເຫຼີມສະຫຼອງເນາະ ວັນຄ້າຍວັນປະສູດຂອງອົງພະເຢຊູຄຣິດເຈົ້າເນາະ, ເໝືອນດັ່ງທີ່ຜູ້ນຳເພິ່ນໄດ້ແຈ້ງໄປເນາະ, ຊຶ່ງເລີ່ມໃນວັນອັງຄານເນາະ ວັນທີ 23 ເປັນຄຣິສມາດສຳລັບຫຼານນ້ອຍເນາະ. ສະນັ້ນ ພີ່ນ້ອງທີ່ຮັກ, ໃຫ້ພວກເຮົາໄດ້ຕຽມໃຈເພື່ອສະເຫຼີມສະຫຼອງວັນປະສູດຂອງອົງພະເຢຊູຄຣິດເຈົ້າ. ແລະ ໃນອາທິດນີ້ກໍເປັນອາທິດສຸດທ້າຍເນາະ ທີ່ພວກເຮົາໄດ້ເທດສະໜາກ່ຽວກັບແປດຂັ້ນຕອນກ່ອນທີ່ຈະເຖິງງານຄຣິສມາດ, ຊຶ່ງມື້ນີ້ກໍເປັນຂັ້ນຕອນທີແປດເນາະ. ທີ່ຈິງອາທິດທີ່ແລ້ວເປັນຂັ້ນຕອນທີເຈັດເນາະ, ຂັ້ນຕອນທີເຈັດ, ອາທິດນີ້ເປັນຂັ້ນຕອນທີແປດເນາະ, ເປັນຂັ້ນຕອນສຸດທ້າຍ. ຊຶ່ງໃນພະຄຳຂອງພະເຈົ້າທີ່ຂ້າພະເຈົ້າຢາກຈະແບ່ງປັນນຳພີ່ນ້ອງໃນມື້ນີ້ ໃນຫົວຂໍ້ວ່າ ພະຄຸນ ແລະ ພະພອນເນາະ, ພະຄຸນ ແລະ ພະພອນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ເຮົາໄດ້ຮັບພະຄຸນ ແລະ ພະພອນທີ່ມາຈາກພະເຈົ້າຢ່າງມາກມາຍເນາະ, ຢ່າງມາກມາຍ. ຊຶ່ງໃນພະຄຳຂອງພະເຈົ້າໄດ້ກ່າວວ່າ ມີຊາຍຄົນໜຶ່ງເນາະ, ມີຊາຍຄົນໜຶ່ງ ລາວຖືກຕາມລ່າເນາະ, ລາວຖືກຕາມລ່າ ທັງໆທີ່ຊາຍຄົນນີ້ລາວກໍບໍ່ໄດ້ມີຄວາມຜິດອັນໃດ, ລາວກໍບໍ່ໄດ້ມີຄວາມຜິດອັນໃດ, ແຕ່ວ່າມັນເກີດຂຶ້ນຈາກຄວາມບໍ່ເຂົ້າໃຈເນາະ, ເກີດຂຶ້ນຈາກຄວາມບໍ່ເຂົ້າໃຈ. ດັ່ງນັ້ນ ຊາຍຄົນນັ້ນຈຶ່ງຖືກຕາມລ່າເນາະ, ແລະ ຕະຫຼອດເວລາຫຼາຍວັນຫຼາຍເດືອນທີ່ລາວຖືກຕາມລ່າ, ລາວກໍໄດ້ຫຼົບໜີເນາະ, ຊັດເຊພະເນຈອນໄປຫຼາຍທີ່ຫຼາຍບ່ອນເນາະ. ແຕ່ໃນຂະນະດຽວກັນ ຜູ້ທີ່ຕາມລ່າກໍຍັງບໍ່ລົດລະເນາະ, ຍັງບໍ່ລົດລະ ເພື່ອຈະປິດຊີບຂອງລາວໃຫ້ໄດ້. ແຕ່ພີ່ນ້ອງຮູ້ບໍ່ວ່າ ຊາຍຄົນນັ້ນ ໃນຂະນະທີ່ລາວຖືກຕາມລ່າເນາະ, ມີວັນໜຶ່ງ ລາວມີໂອກາດເນາະ, ລາວມີໂອກາດເນາະ ທີ່ຈະຂ້າຊາຍຄົນນັ້ນເຊັ່ນດຽວກັນເນາະ, ລາວມີໂອກາດທີ່ຈະຂ້າຊາຍຄົນນັ້ນເຊັ່ນດຽວກັນ, ແຕ່ລາວບໍ່ຂ້າຊາຍຄົນນັ້ນເນາະ, ເພາະລາວຮູ້ດີວ່າຊາຍຄົນນັ້ນເນາະ ລາວບໍ່ມີສິດເນາະ ທີ່ຈະໄປຂ້າ ຫຼື ບໍ່ມີສິດທີ່ຈະໄປແກ້ແຄ້ນ ຫຼື ຕອບໂຕ້, ແຕ່ລາວຮູ້ວ່າຊາຍຄົນນັ້ນເນາະ ລາວມອບໄວ້ໃຫ້ກັບພະເຈົ້າເນາະ, ລາວມອບໄວ້ກັບພະເຈົ້າ. ດັ່ງນັ້ນ ພີ່ນ້ອງທີ່ຮັກ, ຊາຍຄົນນັ້ນຈຶ່ງເປັນຊາຍທີ່ວ່າໄດ້ຮັບພະຄຸນ. ພະຄຸນຄືຫຍັງ? ກໍຄືລາວບໍ່ຕ້ອງໄດ້ຮັບການລົງໂທດເນາະ, ລາວບໍ່ຕ້ອງໄດ້ຮັບການລົງໂທດ, ລາວບໍ່ໄດ້ຮັບການແກ້ແຄ້ນ, ນັ້ນເອີ້ນວ່າພະຄຸນເນາະ. ຊຶ່ງໃນປັດຈຸບັນນີ້ຫາແບບນີ້ນີ້ນະ ຫາຍາກຫຼາຍ ແມ່ນບໍ່? ຫາຍາກເດ້ພີ່ນ້ອງທີ່ຮັກເນາະ. ສັດຕູບໍ່ມີໂອກາດຈະຕ້ອງແກ້ແຄ້ນ ແມ່ນຫຼືບໍ່? ແຕ່ສຳລັບຊາຍຄົນນັ້ນ ລາວບໍ່ແກ້ແຄ້ນເນາະ, ລາວຍົກໂທດໃຫ້, ລາວອະໄພໃຫ້ເນາະ. ຊາຍຄົນນັ້ນກໍຄືກະສັດດາວິດເນາະ, ທີ່ກະສັດຊາອູນ ຫຼືວ່າກະສັດໂຊນຕາມຂ້າລາວ, ແຕ່ເມື່ອກະສັດດາວິດມີໂອກາດຂ້າ, ລາວບໍ່ຂ້າ, ລາວຍົກໂທດໃຫ້ເນາະ, ລາວຍົກໂທດໃຫ້. ນັ້ນເອີ້ນວ່າພະຄຸນທີ່ກະສັດໂຊນໄດ້ຮັບຈາກກະສັດດາວິດນະ ຫຼືວ່າໄດ້ຮັບຈາກດາວິດເນາະ. ພີ່ນ້ອງທີ່ຮັກ, ໃນວັນນີ້ເຮົາກໍເຊັ່ນດຽວກັນ, ເຮົາໄດ້ຮັບພະຄຸນມາກມາຍທີ່ມາຈາກອົງພະຜູ້ເປັນເຈົ້າ ແມ່ນຫຼືບໍ່? ເຮົາໄດ້ຮັບພະຄຸນມາກມາຍເນາະ. ສະນັ້ນ ໃນພະຄຳຂອງພະເຈົ້າ ພີ່ນ້ອງທີ່ຮັກ, ໃນເຊົ້າວັນນີ້ໃຫ້ໄດ້ເຫັນເຖິງພະຄຸນຂອງພະເຈົ້າເນາະ. ພະຄຸນແມ່ນຫຍັງ ພີ່ນ້ອງທີ່ຮັກ? ພະຄຸນໝາຍເຖິງສິ່ງທີ່ເຮົາບໍ່ສົມຄວນໄດ້ຮັບ, ແຕ່ເຮົາໄດ້ຮັບ, ນັ້ນເອີ້ນວ່າພະຄຸນ ແມ່ນຫຼືບໍ່? ເນາະ ພະຄຸນໝາຍເຖິງສິ່ງທີ່ເຮົາບໍ່ສົມຄວນໄດ້ຮັບ ແຕ່ເຮົາໄດ້ຮັບ ນັ້ນເອີ້ນວ່າພະຄຸນ. ຍົກຕົວຢ່າງເຊັ່ນ ເຮົາເຮັດບາບເນາະ ເຮົາຈະຕ້ອງຖືກພິພາກສາລົງໂທດເນາະ ແຕ່ວ່າເຮົາໄດ້ຮັບການອະໄພຍະໂທດ ນັ້ນເອີ້ນວ່າພະຄຸນ ພີ່ນ້ອງທີ່ຮັກ ແມ່ນຫຼືບໍ່? ນັ້ນເອີ້ນວ່າພະຄຸນເນາະ. ສິ່ງເຫຼົ່ານີ້ບໍ່ແມ່ນເຮົາເຮັດເອງ ພີ່ນ້ອງ ແຕ່ພະເຢຊູຄຣິດໄດ້ເຮັດເພື່ອເຮົາທັງຫຼາຍເນາະ. ພະຄຸນບໍ່ແມ່ນເຮົາໄປແລກດ້ວຍຄວາມດີເນາະ ຫຼືວ່າດ້ວຍຖານະກຽດ ຊື່ສຽງ ເງິນທອງ ບໍ່ແມ່ນ. ແຕ່ພະຄຸນເຮົາໄດ້ຮັບຜ່ານທາງອົງພະເຢຊູຄຣິດເຈົ້າ ທີ່ພະອົງຊົງສິ້ນພະຊົນທີ່ໄມ້ກາງເຂນ ເປັນເຄື່ອງບູຊາໄຖ່ບາບໃຫ້ກັບພວກເຮົາ ນັ້ນເອີ້ນວ່າພະຄຸນ. ສະນັ້ນທຸກຄົນທີ່ເຊື່ອໃນອົງພະເຢຊູຄຣິດນີ້ ເຮົາຈຶ່ງເອີ້ນວ່າໄດ້ຮັບພະຄຸນຂອງພະເຈົ້າເນາະ. ສະນັ້ນເຮົາຄວນໄດ້ສຳນຶກໃນພະຄຸນຂອງພະເຈົ້າ ພີ່ນ້ອງທີ່ຮັກ. ອັນທີສອງ ພະພອນ. ພະພອນໝາຍເຖິງຫຍັງ ພີ່ນ້ອງທີ່ຮັກ? ພະພອນໝາຍເຖິງທຸກໆສິ່ງທີ່ພະເຈົ້າປະທານໃຫ້ ໂດຍສະເພາະຊີວິດໃໝ່ໃນພະຄຣິດ ນັ້ນເອີ້ນວ່າພະພອນເນາະ. ຫຼາຍຄົນອາດຈະເຂົ້າໃຈວ່າພະພອນຈະຕ້ອງໄດ້ຮັບຊັບເນາະ ຈະໄດ້ຮັບຊັບ ຈະໄດ້ຮັບເງິນ ຈຶ່ງເອີ້ນວ່າພະພອນ ບໍ່ແມ່ນເນາະ. ພະພອນຂອງພະເຈົ້າມີຫຼາຍທາງ ແລະ ມີຫຼາຍຢ່າງ ແຕ່ສິ່ງທີ່ສຳຄັນທີ່ສຸດ ພະພອນຂອງພະເຈົ້າທີ່ພະອົງປະທານໃຫ້ເຮົານັ້ນກໍຄືຊີວິດໃໝ່ໃນພະຄຣິດ. ເອເມນບໍ່ພີ່ນ້ອງ? ເນາະ ນັ້ນກໍຄືຊີວິດໃໝ່ໃນພະຄຣິດ. ສະນັ້ນທຸກສິ່ງທີ່ເຮົາໄດ້ຮັບຈາກພະເຈົ້ານັ້ນເອີ້ນວ່າພະພອນເນາະ. ບໍ່ວ່າຈະເປັນສຸຂະພາບທີ່ແຂງແຮງ ນັ້ນກໍຄືພະພອນ. ບໍ່ວ່າເຮົາຈະໄດ້ຮັບຊັບ ໄດ້ຮັບເງິນ ນັ້ນກໍເປັນພະພອນເນາະ. ເຮົາໄດ້ຮັບກຽດຊື່ສຽງ ນັ້ນກໍເປັນພະພອນ. ເຮົາໄດ້ມີຊີວິດໃໝ່ໃນພະຄຣິດ ນັ້ນກໍເປັນພະພອນ. ເຮົາມີບ້ານໃໝ່ ນັ້ນກໍເປັນພະພອນທີ່ມາຈາກພະເຈົ້າ. ເຮົາຊື້ລົດໃໝ່ ນັ້ນກໍເປັນພະພອນທີ່ມາຈາກພະເຈົ້າ. ແຕ່ຢາກໃຫ້ພີ່ນ້ອງເຂົ້າໃຈວ່າພະພອນທີ່ດີທີ່ສຸດທີ່ພະເຈົ້າປະທານໃຫ້ ນັ້ນກໍຄືຊີວິດທີ່ພະເຈົ້າປະທານໃຫ້ ຄືຊີວິດໃໝ່ໃນພະຄຣິດ ພີ່ນ້ອງເອີຍ. ບໍ່ມີຜູ້ໃດໃຫ້ເຮົາໄດ້ໃນໂລກນີ້ ມີແຕ່ພະເຢຊູ. ແມ່ນຫຼືບໍ່? ເຖິງວ່າເຮົາຈະເປັນຄົນເກົ່າ ຕົວຕົນເກົ່າ ແຕ່ຊີວິດໃໝ່ທີ່ພະເຈົ້າປະທານໃຫ້ນັ້ນ ພີ່ນ້ອງ ແຕກຕ່າງຈາກສິ່ງທີ່ເຮົາມີຢູ່. ແມ່ນບໍ່? ຍົກຕົວຢ່າງເຊັ່ນ ເມື່ອກ່ອນເຮົາຈະເປັນຄົນຂີ້ລັກ ແຕ່ເມື່ອເຮົາເຊື່ອພະເຢຊູຄຣິດ ເຮົາບໍ່ໄດ້ຂີ້ລັກອີກຕໍ່ໄປ. ແມ່ນຫຼືບໍ່? ເມື່ອກ່ອນເຮົາເຄີຍເປັນຄົນຂີ້ໂກງ ເມື່ອເຮົາເຊື່ອໃນພະເຢຊູຄຣິດ ເຮົາບໍ່ໄດ້ເປັນຄົນຂີ້ໂກງອີກຕໍ່ໄປ. ແມ່ນຫຼືບໍ່? ເມື່ອກ່ອນເຮົາຖືກໂທດຈະຕ້ອງຕາຍ ແຕ່ພະເຈົ້າຍົກໂທດໃຫ້ເຮົາມີຊີວິດນິລັນດອນ. ແມ່ນຫຼືບໍ່? ເມື່ອກ່ອນເຮົາເປັນຄົນບາບ ແຕ່ເຮົາເປັນຄົນຊອບທຳຜ່ານທາງອົງພະເຢຊູຄຣິດ. ອັນນີ້ເອີ້ນວ່າພະພອນ ພີ່ນ້ອງທີ່ຮັກເນາະ ພະພອນທີ່ມາຈາກພະເຈົ້າ. ສະນັ້ນພະພອນທີ່ມາຈາກພະເຈົ້າເປັນສິ່ງທີ່ລ້ຳຄ່າທີ່ສຸດ ພີ່ນ້ອງທີ່ຮັກເນາະ ເປັນສິ່ງທີ່ລ້ຳຄ່າທີ່ສຸດ. ພະພອນຂອງພະເຈົ້າບໍ່ມີວັນຈາງຫາຍ ພະພອນຂອງພະເຈົ້າບໍ່ມີວັນເສື່ອມສະຫຼາຍ. ນັ້ນກໍຄືຊີວິດໃໝ່ໃນພະເຈົ້າເນາະ. ແມ້ແຕ່ສິ່ງຂອງໃນໂລກອາດຈະເສື່ອມສະຫຼາຍໄປ ແຕ່ຊີວິດໃໝ່ໃນພະເຈົ້າບໍ່ມີວັນເສື່ອມສະຫຼາຍ. ເອເມນບໍ່ພີ່ນ້ອງ? ເພາະມື້ໜຶ່ງເຮົາຈາກໂລກ ເຮົາກໍຍັງໄປຢູ່ກັບພະເຈົ້າເນາະ ເຮົາກໍຍັງໄປຢູ່ກັບພະເຈົ້າເຊັ່ນດຽວກັນ. ອັນນັ້ນຖືວ່າພະພອນເນາະ. ແຕ່ວ່າຢູ່ໃນໂລກເຮົາກໍຍັງຢາກໄດ້ຮັບພະພອນເຊັ່ນດຽວກັນເນາະ. ຂອບຄຸນພະເຈົ້າ ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ. ຊຶ່ງໃນພະຄຳຂອງພະເຈົ້າໃນເອເຟໂຊບົດທີ 2 ຂໍ້ທີ 8 ຊົງກ່າວວ່າ ດ້ວຍວ່າເຈົ້າທັງຫຼາຍໄດ້ຖືກຊົງພົ້ນໃນຜົນນັ້ນ ກໍຍ້ອນພະຄຸນທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າໄດ້ເຮັດເອງ ແຕ່ແມ່ນພະເຈົ້າຊົງປະທານໃຫ້. ເດ້ ພີ່ນ້ອງທີ່ຮັກ ສິ່ງທີ່ກ່າວມານັ້ນບໍ່ແມ່ນເຮົາເຮັດເອງ ແຕ່ພະເຈົ້າເປັນຜູ້ປະທານໃຫ້. ແມ່ນຫຼືບໍ່? ເດ້ ພະຄຸນ ແລະ ພະພອນນັ້ນນະ ເຮົາບໍ່ສາມາດເອົາສິ່ງໃດສິ່ງໜຶ່ງໄປແລກມາໄດ້ເລີຍ ພີ່ນ້ອງທີ່ຮັກ. ເຮົາໄປແລກມາບໍ່ໄດ້ເນາະ. ຫຼາຍຄົນອາດຄິດວ່າ ໂອ້ ເຮັດດີແລ້ວຊິແລກກັບພະຄຸນພະພອນຂອງພະເຈົ້າ. ບໍ່ໄດ້. ຄວາມດີເປັນໜ້າທີ່ຂອງທຸກຄົນຈະຕ້ອງປະຕິບັດຢູ່ໃນໂລກນີ້. ເປັນສິ່ງໜຶ່ງທີ່ພະເຈົ້າໃສ່ໄວ້ໃນຈິດສຳນຶກຂອງເຮົາ ທີ່ເຮົາຈະຕ້ອງປະຕິບັດ ເພື່ອເຮົາຈະດຳເນີນຊີວິດທີ່ຖືກຕ້ອງຕາມນ້ຳພະໄທຂອງພະເຈົ້າ. ນັ້ນແຫຼະ ພີ່ນ້ອງທີ່ຮັກເນາະ. ສະນັ້ນພະເຈົ້າຈຶ່ງໃຫ້ຈິດສຳນຶກຂອງເຮົາ ໃຫ້ເຮົາຮູ້ຈັກໃນການດຳເນີນຊີວິດທີ່ຖືກຕ້ອງຕາມແນວທາງຂອງພະເຈົ້າ ເພື່ອຖວາຍກຽດໃຫ້ພະເຈົ້າ. ເຮົາໄດ້ຮັບສິ່ງດີທີ່ສຸດເນາະ ທີ່ພະເຢຊູຄຣິດເຈົ້າໄດ້ເຮັດສຳເລັດແລ້ວທີ່ໄມ້ກາງເຂນ. ພີ່ນ້ອງທີ່ຮັກ ເຮົາໄດ້ຮັບສິ່ງທີ່ດີມາກມາຍທີ່ພະເຈົ້າໄດ້ເຮັດໄວ້ສຳເລັດທີ່ໄມ້ກາງເຂນນັ້ນ ຜ່ານທາງອົງພະເຢຊູຄຣິດເຈົ້າເນາະ. ສິ່ງແລກທີ່ເຮົາໄດ້ຮັບນັ້ນແມ່ນຫຍັງ ພີ່ນ້ອງທີ່ຮັກ? ໜຶ່ງກໍຄືພວກເຮົາໄດ້ຮັບການໄຖ່ເນາະ ດ້ວຍການສິ້ນພະຊົນຂອງພະເຢຊູຄຣິດເຈົ້າທີ່ໄມ້ກາງເຂນ. ອັນນີ້ຄືເຮົາໄດ້ຮັບການໄຖ່ ພີ່ນ້ອງ, ໄຖ່ຈາກບາບກຳເນາະ, ໄຖ່ຈາກຄວາມບາບ. ບາບກຳນີ້ເຮົາຊ່ວຍຕົວເອງບໍ່ໄດ້ເດ້ເນາະ. ຫຼາຍຄົນອາດຈະຄິດວ່າ ເອີ ຂ້ອຍສ້າງຄວາມດີນີ້ເພື່ອຈະລົບລ້າງຄວາມບາບ. ມັນເປັນໄປບໍ່ໄດ້ເດ້ພີ່ນ້ອງເນາະ, ເປັນໄປບໍ່ໄດ້ເນາະ, ເປັນໄປບໍ່ໄດ້. ແມ່ນຫຼືບໍ່? ເປັນໄປບໍ່ໄດ້. ແ ແຕ່ວ່າບາບກຳທີ່ເຮົາໄດ້ຮັບການອະໄພນີ້ກໍເພາະພະເຢຊູແຫຼະພີ່ນ້ອງເນາະ. ສະນັ້ນແຫຼະ ເຮົາສະເຫຼີມສະຫຼອງຄຣິສຕະມາດ ເຮົາສະເຫຼີມສະຫຼອງວັນຄ້າຍວັນປະສູດຂອງອົງພະເຢຊູຄຣິດເຈົ້າ ຄົບຮອບ 2025 ປີ ທີ່ພະອົງຊົງມາບັງເກີດໃນໂລກນີ້ ໃນແຜ່ນດິນປາເລສໄຕນ໌ເນາະ ໃນຕາເວັນອອກກາງ. ເພື່ອຫຍັງ? ເພື່ອລະລຶກເຖິງການມາປະສູດຂອງອົງພະເຢຊູຄຣິດເຈົ້າ ທີ່ພະອົງຊົງຍອມສະຫຼະຄວາມເປັນພະເຈົ້າຂອງພະອົງ, ຍອມສະຫຼະທຸກສິ່ງທຸກຢ່າງ ເພື່ອເຂົ້າມາບັງເກີດໃນໂລກນີ້ ເປັນມະນຸດຜູ້ຕ່ຳຕ້ອຍທີ່ສຸດ ແລະ ຍອມສິ້ນພະຊົນທີ່ໄມ້ກາງເຂນເພື່ອເຮົາທັງຫຼາຍ. ສະນັ້ນແລ້ວ ດ້ວຍການສິ້ນພະຊົນຂອງພະເຢຊູຄຣິດນີ້ນະ ບາບຂອງພວກເຮົາໄດ້ຮັບການອະໄພ, ບາບຂອງເຮົາໄດ້ຮັບການຍົກເລີກເນາະ. ເມື່ອກ່ອນເຮົາເປັນຄົນບາບ, ເຮົາເປັນສັດຕູຂອງພະເຈົ້າ, ພະຄຳພີກ່າວ ເຮົາເປັນສັດຕູຕໍ່ພະເຈົ້າ. ແຕ່ເມື່ອເຮົາເຊື່ອໃນພະເຢຊູຄຣິດເຈົ້າແລ້ວ ບາບທຸກຢ່າງພະເຈົ້າຍົກເລີກເນາະ, ພະເຈົ້າຍົກເລີກ. ເຮົາບໍ່ຕ້ອງໄດ້ຮັບສິ່ງເຫຼົ່ານັ້ນ. ແມ່ນຫຼືບໍ່ ພີ່ນ້ອງທີ່ຮັກ? ນັ້ນຖືວ່າເປັນສິ່ງທີ່ດີທີ່ສຸດທີ່ເຮົາໄດ້ຮັບຈາກພະເຈົ້າເນາະ, ສິ່ງທີ່ດີທີ່ສຸດ ເໝືອນກັບນັກໂທດທີ່ໄດ້ຮັບການອະໄພໂທດ. ແມ່ນຫຼືບໍ່ເນາະ? ເໝືອນນັກໂທດທີ່ໄດ້ຮັບການອະໄພໂທດ. ເຮົາຄືກັນ ເຮົາຄືກັນ, ແຕ່ວ່າເຮົາໄດ້ຮັບການອະໄພແລ້ວຜ່ານທາງພະເຢຊູຄຣິດເຈົ້າ. ສະນັ້ນ ເມື່ອເຮົາເຊື່ອໃນພະເຢຊູຄຣິດ ເຮົາເປັນຫຍັງພີ່ນ້ອງ? ເຮົາເປັນຜູ້ຊອບທຳໃນທັນທີເລີຍເນາະ. ເຮົາເຊື່ອໃນພະເຢຊູຄຣິດ ເຮົາເປັນຄົນຊອບທຳ. ແຕ່ວ່າຄຳວ່າຄວາມຊອບທຳໃນທີ່ນີ້ບໍ່ໄດ້ໝາຍເຮົາບໍ່ໄດ້ເຮັດບາບ, ບາງຄັ້ງກໍມີຢູ່ໃດ໋ເນາະ, ກໍຍັງມີຢູ່, ແຕ່ວ່າເປັນຄົນຊອບທຳດ້ວຍຄວາມເຊື່ອພີ່ນ້ອງເນາະ, ເປັນຄົນຊອບທຳໂດຍຄວາມເຊື່ອ. ແມ່ນບໍ່? ເມື່ອເຮົາເຊື່ອໃນພະເຢຊູຄຣິດ ພະເຈົ້າຊົງເອີ້ນວ່າຄົນນັ້ນເປັນຄົນຊອບທຳເນາະ, ຕໍ່ໜ້າພະພັກພະເຈົ້າ ພະເຈົ້າຖືວ່າເປັນຄົນຊອບທຳແລ້ວ. ອັນນີ້ເນາະ ເປັນສິ່ງທີ່ພິເສດທີ່ພວກເຮົາໄດ້ຮັບໃນອົງພະເຢຊູຄຣິດເຈົ້າ. ໃນໂຮມບົດທີ 8 ຂໍ້ທີ 1 ຊົງກ່າວວ່າ ບັດນີ້ການລົງໂທດຈຶ່ງບໍ່ມີແກ່ຄົນທັງຫຼາຍທີ່ຢູ່ໃນພະຄຣິດເຈົ້າ. ເຫັນບໍ່? ພະຄຳພີວ່າ ບັດນີ້ການລົງໂທດຈຶ່ງບໍ່ມີ ຢູ່ໃນຫຍັງພີ່ນ້ອງທີ່ຮັກ? ຄົນທັງຫຼາຍທີ່ຢູ່ໃນພະຄຣິດ. ສະນັ້ນສະແດງວ່າຄົນທີ່ຢູ່ໃນພະຄຣິດ ຫຼື ຄົນທີ່ເຊື່ອໃນພະເຢຊູຄຣິດ ການລົງໂທດບໍ່ມີອີກຕໍ່ໄປ. ແມ່ນຫຼືບໍ່? ການລົງໂທດບໍ່ມີອີກຕໍ່ໄປເດ້ເນາະ, ພະເຈົ້າຍົກເລີກແລ້ວເນາະ, ພະເຈົ້າຍົກເລີກ ບໍ່ມີອີກ. ດັ່ງນັ້ນບາງຄົນອາດຈະຄິດຢ້ານໄດ໋, ໂອ້ ເຮັດບາບແລ້ວຊິໄດ້ໄປສະຫວັນບໍ່? ໄດ້ໄປ ຖ້າເຮົາກັບໃຈໃໝ່ເນາະ, ເຮົາກັບໃຈໃໝ່ໄດ້ໄປ, ເຮົາສາລະພາບກັບໃຈໃໝ່ໄດ້ໄປ. ແຕ່ວ່າຢ່າພະຍາຍາມໄດ໋ພີ່ນ້ອງເນາະ, ຢ່າເຮັດບາບໄປຕະຫຼອດໄດ໋, ບໍ່ແມ່ນໄດ໋ເນາະ. ພະຍາຍາມອະທິຖານກັບພະເຈົ້າ ໃຫ້ພະເຈົ້ານຳພາເຮົາເນາະ ໃນການດຳເນີນຊີວິດ ຫຼີກລ່ຽງຈາກບາບເນາະ, ຫຼີກລ່ຽງຈາກບາບ, ຫຼີກລ່ຽງຈາກການດຳເນີນຊີວິດຕາມເນື້ອໜັງ, ແຕ່ເຮົາດຳເນີນຊີວິດຕາມຝ່າຍວິນຍານ. ພີ່ນ້ອງຈື່ພະຄຳພະເຈົ້າດີເນາະ, ຜູ້ທີ່ຫວ່ານຕາມເນື້ອໜັງເຮັດຫຍັງ? ເກັບກ່ຽວສິ່ງທີ່ເປື່ອຍເນົ່າ, ແຕ່ຜູ້ໃດຫວ່ານຕາມພະວິນຍານບໍລິສຸດຈະເກັບກ່ຽວຊີວິດນິລັນດອນ. ແມ່ນຫຼືບໍ່? ຈະເກັບກ່ຽວສິ່ງທີ່ບໍ່ເປື່ອຍເນົ່າ. ສະນັ້ນຊີວິດເຮົາຄືກັນນະພີ່ນ້ອງ, ສຳຄັນຫຼາຍເນາະ, ສຳຄັນຫຼາຍຕໍ່ພະພັກພະເຈົ້າ. ພະເຈົ້າເຫັນເຮົານີ້ເປັນບຸກຄົນທີ່ມີຄ່າທີ່ສຸດໃນສາຍພະເນດຂອງພະອົງ. ຄົນອື່ນອາດຈະເບິ່ງເຮົາໃນແບບໃດເຮົາບໍ່ຮູ້ຈັກ, ແຕ່ພະເຈົ້າເບິ່ງເຮົາທຸກຄົນນີ້ຢູ່ໃນສາຍພະເນດຂອງພະອົງ ເປັນບຸກຄົນທີ່ສຳຄັນ ແລະ ເປັນບຸກຄົນທີ່ພິເສດຫຼາຍ. ພະຄຳພີເດີມວ່າແນວໃດ? ພະຄຳພີວ່າເຮົານີ້ເປັນແກ້ວຕາດວງໃຈຂອງພະເຈົ້າ. ແມ່ນບໍ່? ເຮົາເປັນແກ້ວຕາດວງໃຈຂອງພະເຈົ້າ. ພະເຈົ້າຮັກເຮົາພີ່ນ້ອງເນາະ, ພະເຈົ້າຮັກເຮົາຫຼາຍເນາະ, ພະເຈົ້າຮັກເຮົາ. ດັ່ງນັ້ນພີ່ນ້ອງທີ່ຮັກ, ເມື່ອເຮົາເຊື່ອໃນອົງພະເຢຊູຄຣິດເຈົ້າ ແລ້ວເຮົາຈະເປັນຄົນຊອບທຳແລ້ວ, ເຮົາມີຫຍັງອີກພີ່ນ້ອງ? ພະວິນຍານບໍລິສຸດຂອງພະເຈົ້າສະຖິດຢູ່ກັບຜູ້ທີ່ເຊື່ອເນາະ. ເມື່ອເຮົາເປີດໃຈອະທິຖານຕ້ອນຮັບພະເຢຊູຄຣິດເຈົ້າເຂົ້າມາໃນຊີວິດຂອງເຮົາ, ສິ່ງໜຶ່ງທີ່ເຂົ້າມານັ້ນກໍຄືພະວິນຍານບໍລິສຸດເນາະ. ພະວິນຍານບໍລິສຸດເຂົ້າມາເປັນຫຍັງພີ່ນ້ອງ? ເປັນເໝືອນເຄື່ອງມັດຈຳເນາະ, ເປັນເໝືອນເຄື່ອງມັດຈຳ ເໝືອນດັ່ງຜູ້ນຳໄດ້ອ່ານເອເຟໂຊບົດທີ 1 ຂໍ້ 13 14 ເປັນເຄື່ອງມັດຈຳ, ເປັນເໝືອນຕາປະທັບຢັ້ງຢືນວ່າເຮົານີ້ເປັນບຸດຂອງພະເຈົ້າເນາະ. ເຮົາເປັນບຸດຂອງພະເຈົ້າພີ່ນ້ອງເດ້, ເໝືອນເຮົາຢູ່ໃນໂລກນີ້ແຫຼະເນາະ, ເຮົາຢູ່ໃນໂລກ ເຮົາຕ້ອງມີສຳມະໂນຄົວຕົວເລກໄດ໋ ແມ່ນບໍ່? ມີສຳມະໂນຄົວຕົວເລກ ຕ້ອງມີການຢັ້ງຢືນ ມີຕາປະທັບໄດ໋. ຖ້າມີສຳມະໂນຄົວບໍ່ມີຕາປະທັບນີ້ນະ ໃຊ້ການໄດ້ບໍ່? ໄດ້ບໍ່? ບໍ່ໄດ້ໄດ໋ ແມ່ນບໍ່? ສຳມະໂນຄົວຈະຕ້ອງມີຕາປະທັບ ແມ່ນຫຼືບໍ່? ພີ່ນ້ອງໄປເປີດສຳມະໂນຄົວເດີ ມີຕາປະທັບຢັ້ງຢືນຖືກຕ້ອງຕາມກົດໝາຍ, ຢັ້ງຢືນວ່າເຮົານີ້ເປັນສະມາຊິກຂອງຄອບຄົວນີ້, ເປັນບຸກຄົນຢູ່ບ້ານນີ້, ເປັນບຸກຄົນຢູ່ເມືອງນີ້, ເປັນບຸກຄົນຂອງປະເທດນີ້ ແມ່ນບໍ່? ຈະເດີນທາງໄປໃສມາໃສປະເທດນີ້ສະບາຍເນາະ. ແຕ່ຖ້າບໍ່ມີສຳມະໂນຄົວ ບໍ່ມີຕາປະທັບນີ້ນະ ສະແດງວ່າສຳມະໂນຄົວເຈົ້າໃຊ້ບໍ່ໄດ້ ແມ່ນບໍ່? ໃຊ້ບໍ່ໄດ້ພີ່ນ້ອງ ບໍ່ຜ່ານ. ສະນັ້ນຊີວິດຂອງເຮົານີ້ນະພີ່ນ້ອງ ເຮົາເປັນໄພຜົນຂອງພະເຈົ້າ, ພະເຈົ້າປະທານພະວິນຍານບໍລິສຸດ ເປັນເໝືອນຕາປະທັບ ເປັນເໝືອນເຄື່ອງມັດຈຳ ເປັນການຢັ້ງຢືນວ່ານີ້ ເຮົານີ້ເປັນໄພຜົນຂອງພະເຈົ້າ 100% ນະພີ່ນ້ອງເນາະ. ບໍ່ຕ້ອງກັງວົນ ບໍ່ຕ້ອງຢ້ານອີກເນາະ. ບໍ່ຕ້ອງຢ້ານອີກພີ່ນ້ອງເນຍ. ພ ພະວິນຍານບໍລິສຸດຂອງພະເຈົ້າເມື່ອເຂົ້າມາຢູ່ກັບເຮົາ ພະອົງຈະເຮັດໜ້າທີ່ເລົ້າໂລມ ໜ້າທີ່ໃນການດູໃຈ ແມ່ນບໍ່? ເມື່ອເຮົາປະເຊີນບັນຫາ ເມື່ອເຮົາປະເຊີນອຸປະສັກ ເມື່ອປະເຊີນກັບຄວາມຍາກລຳບາກຕ່າງໆ ພະວິນຍານບໍລິສຸດຂອງພະເຈົ້າຈະເປັນຜູ້ເລົ້າໂລມ ເປັນຜູ້ໜູນໃຈເນາະ ແມ່ນຫຼືບໍ່? ເປັນຜູ້ທີ່ຈະນຳພາຊີວິດຂອງເຮົາເນາະ ໃນການດຳເນີນຊີວິດຕິດຕາມພະເຈົ້າ. ພະອົງຈະໜູນໃຈເຮົາ ພະອົງຈະຄອຍເຕືອນຊີວິດເຮົາຕະຫຼອດເວລາເນາະ. ບາງຄັ້ງເຮົາຈະເຮັດຜິດ ພະເຈົ້າຈະເຕືອນເຮົາ ຈິດສຳນຶກຈະເຕືອນເຮົາ ຢ່າ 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 ຢ່າເຮັດເນາະ. ອັນນັ້ນພະວິນຍານບໍລິສຸດຈະເຕືອນເຮົາ ພະວິນຍານບໍລິສຸດຈະຄອຍຊີ້ທາງເຮົາ ໃຫ້ເຮົາຮູ້ຈັກໃນການດຳເນີນຊີວິດ. ແຕ່ກໍມີບາງຄົນບໍ່ຍອມໃຫ້ພະວິນຍານພະເຈົ້ານຳພາເນາະ ບາງຄົນນີ້ຂາດແຕ່ບາງຄົນນະ ພະເຈົ້າບອກວ່າ ຢ່າໄປເດີລູກເດີ ເຮັດຫຍັງ? ໄປ ແມ່ນຫຼືບໍ່? ບາງຄັ້ງພະວິນຍານພະເຈົ້າວ່າ ຢ່າເຮັດເດີລູກເດີ ບາງຄົນເຮັດ ເມື່ອເຮັດແລ້ວເປັນຈັ່ງໃດ? ເກີດມີຄວາມຜິດພາດເນາະ ເກີດມີຄວາມຜິດພາດນະ. ສະນັ້ນພະເຈົ້າຈະເຕືອນເຮົາ ພີ່ນ້ອງ ພະວິນຍານບໍລິສຸດຈະເຮັດໜ້າທີ່ໃນການຊ່ວຍເຮົາ ນຳພາເຮົາໃນການດຳເນີນຊີວິດເນາະ. ພະວິນຍານບໍລິສຸດເຈົ້າຈະສອນເຮົາ ພີ່ນ້ອງທີ່ຮັກ ໃນທຸກຂັ້ນຕອນເນາະ ຢູ່ໃນໂລກນີ້ເນາະ. ອັນທີສາມ ພີ່ນ້ອງທີ່ຮັກ ເຮົາໄດ້ຮັບຫຍັງ ພີ່ນ້ອງ? ເຮົາໄດ້ຮັບ ກໍຄືວ່າເຮົາໄດ້ກາຍເປັນບຸດຂອງພະເຈົ້າ ຢູ່ໃນໂຍຮັນບົດ 1 ຂໍ້ 12 ນັ້ນ ພະຄຳພີກ່າວວ່າ ແຕ່ສ່ວນບັນດາຜູ້ຫຍັງ? ເຊື່ອ ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນນາມຂອງພະອົງ ພະອົງປະທານສິດໃຫ້ເປັນບຸດຂອງພະເຈົ້າ. ນີ້ ເຮົາເປັນບຸດຂອງພະເຈົ້າໂດຍແທ້ເລີຍ ພີ່ນ້ອງທີ່ຮັກເນາະ. ນະ ອັນນີ້ກໍເປັນສິດທິພິເສດທີ່ພະເຈົ້າໃຫ້ເຮົາ. ສະນັ້ນຜູ້ທີ່ເຊື່ອໃນພະເຢຊູຄຣິດ ເຮົາເປັນບຸດຂອງພະເຈົ້າແລ້ວເດ້ເນາະ ເປັນບຸດຂອງພະເຈົ້າແລ້ວ ບໍ່ແມ່ນຄຶ່ງໆກາງໆເດ້ 100% ພີ່ນ້ອງເນາະ ບໍ່ຕ້ອງສົງໄສເນາະ. ພະຄຳຂອງພະເຈົ້າຢັ້ງຢືນຢ່າງຊັດເຈນວ່າເຮົາເຊື່ອໃນພະເຢຊູຄຣິດ ພະເຈົ້າຢັ້ງຢືນວ່າເຮົາເປັນລູກຂອງພະເຈົ້າ ແມ່ນບໍ່? ສະນັ້ນທຸກຄົນຢູ່ທີ່ນີ້ ເຮົາເປັນໄພ່ພົນຂອງພະເຈົ້າ ພີ່ນ້ອງ ເຮົາເປັນລູກຂອງພະເຈົ້າເນາະ. ຜູ້ທີ່ເຊື່ອໃນພະເຢຊູຄຣິດເຈົ້າທົ່ວໂລກນີ້ ເຮົາເປັນໄພ່ພົນຂອງພະເຈົ້າ ເຮົາເປັນຄອບຄົວດຽວກັນໃນພະຄຣິດ ເຮົາເປັນຄອບຄົວດຽວກັນໃນພະຄຣິດ. ສະນັ້ນຢູ່ໃນໂລກນີ້ມີຄຣິສຕະຈັກຕ່າງໆເນາະ ມີຫຼາຍຄຣິສຕະຈັກ ແຕ່ໃນວັນນັ້ນເຮົາຈະມີຄຣິສຕະຈັກດຽວເທົ່ານັ້ນ ພີ່ນ້ອງທີ່ຮັກເນາະ ເຮົາຈະມີຄຣິສຕະຈັກດຽວເທົ່ານັ້ນ. ຖ້າພີ່ນ້ອງຮຽນຫຼັກສາສະໜາສາດ ເອີ້ນວ່າຄຣິສຕະຈັກສາກົນເນາະ. ຖ້າຜູ້ໃດຮຽນກ່ຽວກັບພະຄຳພີ ຫຼັກຂອງສາສະໜາສາດ ເອີ້ນວ່າຄຣິສຕະຈັກສາກົນເນາະ ຄຣິສຕະຈັກດຽວເທົ່ານັ້ນ. ແຕ່ເຮົາຢູ່ໃນໂລກຍັງມີຫຼາຍຄຣິສຕະຈັກ ແຕ່ໃນຂະນະດຽວກັນເຮົາກໍເປັນຜູ້ທີ່ເຊື່ອ ເຮົາກໍເປັນໄພ່ພົນຂອງພະເຈົ້າ ເຮົາເປັນກາຍດຽວກັນໃນພະຄຣິດເດ້. ສຳຄັນບໍ່ພີ່ນ້ອງ? ສຳຄັນເນາະ. ຂອບຄຸນພະເຈົ້າ. ສິດທິພິເສດນີ້ພະເຈົ້າບໍ່ໄດ້ໃຫ້ທຸກຄົນໃດເນາະ ພະເຈົ້າບໍ່ໄດ້ໃຫ້ທຸກຄົນໃດ. ສິດທິທີ່ພະເຈົ້າໃຫ້ສຳລັບຄົນທີ່ເປັນບຸດຂອງພະເຈົ້າ ກໍຄືຕ້ອງເຊື່ອໃນພະເຢຊູຄຣິດ ພະອົງຈຶ່ງປະທານສິດໃຫ້ເປັນບຸດຂອງພະເຈົ້າ ແມ່ນບໍ່? ນີ້ ບໍ່ແມ່ນວ່າ ໂອ້ ທຸກຄົນຂ້ອຍກໍເປັນລູກພະເຈົ້າ ລູກພະເຈົ້າ ບໍ່ແມ່ນ. ແຕ່ຜູ້ທີ່ຈະເປັນລູກຂອງພະເຈົ້າຈະຕ້ອງເຊື່ອໃນພະເຢຊູຄຣິດເຈົ້າເທົ່ານັ້ນ ພະເຈົ້າຈຶ່ງປະທານສິດໃຫ້ເປັນບຸດຂອງພະເຈົ້າ. ເພາະພະຄຳພີກ່າວວ່າ ແຕ່ບັນດາຜູ້ທີ່ຕ້ອນຮັບພະອົງ ຜູ້ທີ່ເຊື່ອໃນນາມຂອງພະອົງ ພະອົງຈຶ່ງເປັນ ເຮັດຫຍັງ? ປະທານສິດໃຫ້ເປັນບຸດພະເຈົ້າ. ຖ້າຜູ້ໃດຍັງບໍ່ເຊື່ອ ຍັງບໍ່ໄດ້ເປັນເທື່ອໃດ ພີ່ນ້ອງ ຍັງບໍ່ໄດ້ເປັນເທື່ອໃດເນາະ. ເຮົາບໍ່ຮູ້ເປັນລູກໃຜ ບໍ່ຮູ້ ເພາະວ່າທີ່ໂຍຮັນວ່າຈັ່ງໃດ? 1 ໂຍຮັນບົດ 5 ຂໍ້ 19 ວ່າ ບັນດາມະນຸດໂລກຕົກຢູ່ອຳນາດຂອງມານຮ້າຍເນາະ ຈົມຢູ່ໃນອຳນາດມານຮ້າຍ. ແຕ່ເຮົາ ເຮົາບໍ່ແມ່ນ ເຮົາເປັນໄພ່ພົນຂອງພະເຈົ້າ ເຮົາເປັນລູກຂອງພະເຈົ້າ. ມານຮ້າຍບໍ່ມີສິດອຳນາດແຕະຕ້ອງພວກເຮົາ ແມ່ນບໍ່? ມັນບໍ່ມີສິດທີ່ຈະມາເຮັດຫຍັງໃຫ້ກັບພວກເຮົາ ແຕ່ມັນກໍຍັງຫຼອກລວງເຮົາໄດ້ຢູ່ໃດເນາະ ມັນກໍຫຼອກລວງເຮົາໄດ້. ພີ່ນ້ອງຕ້ອງລະວັງເດີໃນການດຳເນີນຊີວິດເດີ. ມານຊາຕານວົນວຽນເໝືອນໂຕສິງ ຊອກຫາຄົນທີ່ຈະກັດກິນໄດ້. ສະນັ້ນພີ່ນ້ອງຕ້ອງລະວັງຕົວເອງໃຫ້ດີເດີເນາະ ມັນຄອຍວົນວຽນຢູ່ ຊອກຫາກິນເຮົາເນາະ. ຖ້າຜູ້ໃດມີຄວາມເຊື່ອທີ່ເຂັ້ມແຂງ ຕິດສະໜິດກັບພະເຈົ້າປອດໄພ. ແຕ່ຜູ້ໃດອ່ອນແອ ມີຊີວິດທີ່ຫ່າງຈາກພະເຈົ້າ ມີໂອກາດຫຼາຍທີ່ມານຊາຕານຈະຫຼອກລວງທ່ານເນາະ ແລະ ມີໂອກາດຫຼາຍທ່ານຈະພ່າຍແພ້ຕໍ່ການທົດລອງນັ້ນເນາະ. ມັນບໍ່ຍົກເວັ້ນຜູ້ໃດເດ້ ແມ້ແຕ່ອາຈານສີບານ ມັນບໍ່ຍົກເວັ້ນເນາະ ມັນບໍ່ຍົກເວັ້ນ. ຖ້າຜູ້ໃດອ່ອນແອ ມັນເຮັດທັນທີເລີຍ. ສະນັ້ນຂໍພະເຈົ້າເມດຕາພວກເຮົາ ພີ່ນ້ອງທີ່ຮັກ. ອັນທີສອງ ພີ່ນ້ອງທີ່ຮັກ ອັນທີສີ່ ເຮົາໄດ້ຮັບຊີວິດນິລັນດອນ ແມ່ນບໍ່ ພີ່ນ້ອງທີ່ຮັກ? ເຮົາໄດ້ຮັບຊີວິດນິລັນດອນ ພີ່ນ້ອງທີ່ຮັກ ໃນອົງພະເຢຊູຄຣິດເຈົ້າເນາະ ເຮົາໄດ້ຮັບຊີວິດນິລັນດອນ. ໃນພະຄຳຂອງພະເຈົ້າ 1 ໂຍຮັນບົດ 5 ຂໍ້ 13 ວ່າຈັ່ງໃດ? ຂໍ້ຄວາມເຫຼົ່ານີ້ເຮົາຂຽນມາເຖິງເຈົ້າທັງຫຼາຍທີ່ເຊື່ອໃນພະນາມຂອງພະບຸດຂອງພະເຈົ້າເນາະ. ພະຄຳພີນີ້ບອກຊັດເຈນວ່າ ເຮົາຫຍັງ ພີ່ນ້ອງ? ເຮົາໄດ້ຮັບພະຄຸນຂອງພະເຈົ້າເນາະ ເຮົາໄດ້ກາຍເປັນລູກຂອງພະເຈົ້າຢ່າງຊັດເຈນເນາະ ໃນພະຄຳຂອງພະເຈົ້າບອກຢ່າງນັ້ນ. ແລະ ອັນທີສອງໃຫຍ່ ພີ່ນ້ອງ ພະເຈົ້າໄດ້ປົດປ່ອຍພວກເຮົາອອກຈາກການສາບແຊ່ງເດ້. ການສາບແຊ່ງນີ້ມີໝົດ ມະນຸດທຸກໂລກ ມະນຸດທຸກຄົນຢູ່ໃນໂລກນີ້. ພະເຈົ້າສາບແຊ່ງເຮົາຕັ້ງແຕ່ເຮົາລົ້ມດ້ວຍຄວາມບາບ ປະຖົມມະການບົດ 3 ຂໍ້ 15 ພີ່ນ້ອງໄປອ່ານ ພະເຈົ້າສາບແຊ່ງເຮົາ. ເລີ່ມແລກພະເຈົ້າສາບແຊ່ງງູກ່ອນເນາະ ພະເຈົ້າສາບແຊ່ງງູກ່ອນ. ອັນທີສອງ ພະເຈົ້າສາບແຊ່ງມະນຸດ ມະນຸດ ພະເຈົ້າເລີ່ມສາບແຊ່ງຜູ້ຍິງກ່ອນເນາະ ເພາະຜູ້ຍິງເປັນຫຍັງ? ເປັນຜູ້ກິນໝາກໄມ້ເດ້ເນາະ. ອັນທີສາມ ພະເຈົ້າສາບແຊ່ງຜູ້ຊາຍ ເພາະຜູ້ຊາຍເຮັດຫຍັງ? ເຊື່ອຟັງເມຍເນາະ ຜູ້ຊາຍມັກເຊື່ອຟັງເມຍເດ້. ເພາະຫຍັງພີ່ນ້ອງ? ເພາະເຂົາຮັກເມຍ ກໍເລີຍກິນໝາກໄມ້ເນາະ. ເອວາບໍ່ເຊື່ອຟັງພະເຈົ້າພີ່ນ້ອງ ພະເຈົ້າບອກແລ້ວວ່າກິນໝາກໄມ້ນີ້ນະ ເຈົ້າຊິຕາຍ. ແຕ່ວ່າເອວາຟັງບໍ່? ໂອ້ຍ ບໍ່ຟັງພີ່ນ້ອງເອີຍ. ເອວາປິດໝາກໄມ້ມາກິນເສີຍ. ເມື່ອກິນແລ້ວມະນຸດລົ້ມລົງດ້ວຍຄວາມບາບເນາະ. ເມື່ອລົ້ມລົງດ້ວຍຄວາມບາບ ພະເຈົ້າສາບແຊ່ງເອົາເດ້ ພະເຈົ້າແຊ່ງເອົາແນວໃດ? ຕໍ່ໄປນີ້ມະນຸດຈະຕ້ອງຕາຍ ແມ່ນບໍ່? ມະນຸດຈະຕ້ອງຕາຍ. ສະນັ້ນແຫຼະ ທຸກຄົນຢູ່ໃນໂລກນີ້ຕາຍເບິດເນາະ. ເດັກນ້ອຍກໍຕາຍ ຄົນໜຸ່ມກໍຕາຍ ຜູ້ເຖົ້າກໍຕາຍເນາະ ຄົນຈົນກໍຕາຍພີ່ນ້ອງ ຄົນລວຍກໍຕາຍ. ບໍ່ມີໃຜຫຼີກລ່ຽງໄດ້ ແມ່ນຫຼືບໍ່? ບາງຄົນອາດຈະຄິດວ່າ ໂອ້ ຂ້ອຍຢາກຢູ່ຮອດ 100 ປີເດ້ 120 ປີເດ້. ບໍ່ມີດອກພີ່ນ້ອງ ມັນບໍ່ມີ. ພະຄຳພີກຳນົດວ່າຈັ່ງໃດ? ສູງສຸດ 120 ປີ ພະເຈົ້າບອກ ແມ່ນບໍ່? ກຳນົດສູງສຸດ 120 ປີເນາະ. ແຕ່ຖ້າເຮົາເບິ່ງໃນພະຄຳພີເພງສັນລະເສີນບົດທີ 90 ຂໍ້ 9 ຂໍ້ 10 ວ່າຈັ່ງໃດ? ເພິ່ນບອກວ່າອາຍຸພຽງແຕ່ 70 ປີ ຖ້າເຮົາຍັງມີເຫື່ອແຮງ ອາດຈະຮອດ 80 ປີ ແມ່ນບໍ່? ຄົນອາດສະໄໝກ່ອນອາດຈະມີໄດ໋ ບາງຄົນຢູ່ນີ້ອາດຈະ 80 ກວ່າປີກໍມີເນາະ. ຍົກຕົວຢ່າງຄືແມ່ປ້າໝໍຍິງ ເພິ່ນ 80 ກວ່າປີແລ້ວ ເກືອບ 90 ແລ້ວພີ່ນ້ອງເອີຍ. ຖືວ່າເພິ່ນໄດ້ຮັບພະພອນທີ່ມາຈາກພະເຈົ້າຢ່າງມາກມາຍເນາະ ພະພອນທີ່ມາຈາກພະເຈົ້າຢ່າງມາກມາຍ. ຖ້າເຮົາອາຍຸຫຼາຍຄືເພິ່ນກໍຈະດີໄດ໋ ແຕ່ເພິ່ນຍັງແຂງແຮງໄດ໋ພີ່ນ້ອງ ເພິ່ນຍັງມາໂບດມານະມັດສະການນຳພວກເຮົາໄດ້ໄດ໋. ເພິ່ນໄດ້ຮັບພະພອນທີ່ມາຈາກພະເຈົ້າຢ່າງມາກມາຍ. ແຕ່ຖ້າເບິ່ງໃນສະຖິຕິໃນໂລກຄົນປັດຈຸບັນນີ້ 70 ນີ້ຈະຫາຍາກແລ້ວໄດ໋ ແມ່ນບໍ່? ບາງຄົນ 50 60 ໄປແລ້ວ ແມ່ນບໍ່? ຍາກເດ້ພີ່ນ້ອງ. ເປັນຫຍັງ? ອັນນັ້ນເປັນຜົນຂອງຄວາມບາບ. ເຮົາໄດ້ຮັບການສາບແຊ່ງຈາກພະເຈົ້າ ທຸກຄົນຈຶ່ງຕາຍເດ້ພີ່ນ້ອງເອີຍເນາະ. ຕາຍແລ້ວເຮົາໄປເດ້ ເຮົາມີທາງເລືອກຢູ່ສອງທາງ ແຕ່ໃນສອງທາງນີ້ເຮົາໄປໄດ້ແຕ່ບ່ອນດຽວ ແມ່ນບໍ່? ເຈົ້າມີບາບ ເຈົ້າກໍໄປໃຊ້ກຳ ໄປໃຊ້ກຳຄືຫຍັງ? ໄປບຶງໄຟນະລົກຫັ້ນແຫຼະ ໄປຢູ່ຫັ້ນນິລັນການແຫຼະພີ່ນ້ອງເອີຍ ຢູ່ໄດ້ຢູ່ເລີຍ. ບ່ອນທີ່ເຈົ້າບໍ່ມີບາບກຳ ເຈົ້າໄປໃສ? ໄປສະຫວັນ. ສະຫວັນເປັນບ່ອນຢູ່ຂອງພະເຈົ້າ ໄປທີ່ນັ້ນເມື່ອເຮົາເຊື່ອໃນພະເຢຊູຄຣິດເຈົ້າເນາະ. ດັ່ງນັ້ນແຫຼະ ເຮົາຫຼີກລ່ຽງບໍ່ໄດ້ພີ່ນ້ອງ. ດັ່ງນັ້ນທຸກຄົນເຮົານີ້ຢ້ານ ຢ້ານທີ່ສຸດກໍຄືຢ້ານຕາຍນີ້ແຫຼະເນາະ ແມ່ນບໍ່? ຕອນແຂງແຮງ ໂອ້ ບໍ່ຢ້ານແຫຼະ ແຕ່ໃກ້ໝໍບອກວ່າ ໂອ້ ກັບບ້ານຊະເດີ ຮັກສາບໍ່ໄດ້ແລ້ວ ກັບບ້ານ. ໂອ້ ນ້ຳຕາຈັກມາແຕ່ໃສບໍ່ຮູ້ຈັກເນາະ ນ້ຳຕາມາແຕ່ໃສບໍ່ຮູ້ຈັກ. ອັນນີ້ແຫຼະສິ່ງທີ່ເຮົາຢ້ານທີ່ສຸດເນາະ. ອັນທີສອງ ພະຄຳພີວ່າແນວໃດ? ເມື່ອເຮົາຕົກຢູ່ໃນການສາບແຊ່ງ ນອກຈາກຄວາມຕາຍແລ້ວ ຄືຄວາມຢ້ານພີ່ນ້ອງ. ໃນ 1 ໂຍຮານບົດ 5 ຂໍ້ 19 ທີ່ຂ້າພະເຈົ້າເວົ້າເມື່ອກີ້ ຢ້ານໃນສິ່ງທີ່ຕາບໍ່ເຫັນ ນັ້ນກໍຄືພວກຜີປີສາດ ວິນຍານຊົ່ວເນາະ. ຫຼາຍຄົນຢ້ານແມ່ນບໍ່? ໂອ້ ຢ້ານເນາະ ໄປໃສກໍຢ້ານ ມາໃສກໍຢ້ານ ບ່ອນເຂັດບ່ອນຂວາງ ໄປຕ້ອງລາ ມາຕ້ອງຄອບ. ຄັນບໍ່ຄອບກັບມາບ້ານນີ້ ມັນຊິເຮັດໃຫ້ເຮົາເປັນໄຂ້ເຈັບປ່ວຍ ແລ້ວຕາຍໄປໄດ້ບາງຄົນແມ່ນບໍ່? ຢູ່ບ້ານບາງຄົນກໍມີເຮືອນນ້ອຍເດ້ ບາງຄົນເນາະ ມີເຮືອນນ້ອຍໄວ້ ຄັນບໍ່ມີເຮືອນນ້ອຍບໍ່ໄດ້ເດ້. ມັນຊິເຮັດໃຫ້ຄອບຄົວເຈັບ ຄອບຄົວເຂົາປ່ວຍ ຕ້ອງມີເຮືອນນ້ອຍໃຫ້ ແມ່ນບໍ່? ຢ້ານບາງຄົນນະເນາະ ຢ້ານ ແມ່ນຫຼືບໍ່? ໂດຍສະເພາະຄົນມັກເດີນທາງນີ້ຢ້ານທີ່ສຸດເນາະ ຢ້ານໄປແລ້ວບໍ່ກັບເນາະ ຢ້ານໄປແລ້ວບໍ່ກັບ ຫຼັບແລ້ວບໍ່ຕື່ນເດ້ພີ່ນ້ອງເອີຍ. ຢ້ານ ບາງຄົນຢ້ານຫຍັງ? ຢ້ານເຈັບຢ້ານປ່ວຍ ແມ່ນບໍ່? ຢ້ານເຈັບຢ້ານປ່ວຍ. ບາງຄົນຫຍັງ? ຢ້ານຍາກຢ້ານຈົນ ແມ່ນບໍ່? ມີແຕ່ຄວາມຢ້ານ. ອັນນີ້ເປັນຜົນຂອງການສາບແຊ່ງພີ່ນ້ອງເອີຍ. ທຸກມື້ມີແຕ່ຄວາມຢ້ານ. ບາງຄົນຢ້ານບໍ່ມີຮອດເຂົ້າກິນ ແມ່ນບໍ່? ໄດ໋ ມັນເປັນອັນນັ້ນເດ້ພີ່ນ້ອງເອີຍ. ບາງຄົນຢ້ານບໍ່ມີວຽກເຮັດວຽກງານທຳເນາະ. ມີແຕ່ຄວາມຢ້ານແຫຼະ ເມື່ອເຮົາຕົກຢູ່ໃນການສາບແຊ່ງຂອງເນາະ ຢ້ານ. ບາງຄົນກໍຢ້ານຄົນບໍ່ຮັກເດ້ ບາງຄົນນະ ແມ່ນບໍ່? ກໍຢ້ານຄົນບໍ່ຮັກເນາະ. ບາງຄົນກໍຢ້ານແຟນບໍ່ຮັກເນາະ. ບາງຄົນກໍຢ້ານສາມີບໍ່ຮັກ ບາງຄົນກໍຢ້ານຜົວບໍ່ຮັກ ແມ່ນບໍ່? ມີແຕ່ຄວາມຢ້ານ. ບາງຄົນກໍເຮັດວຽກກໍຢ້ານຫົວໜ້າບໍ່ຮັກ ບາງຄົນເຮັດວຽກກໍຢ້ານເງິນເດືອນບໍ່ຂຶ້ນອີກ. ບາດນີ້ມີແຕ່ຄວາມຢ້ານພີ່ນ້ອງເອີຍເນາະ. ສະນັ້ນແຫຼະ ພະເຢຊູມາເພື່ອຫຍັງ? ເພື່ອຈະປົດປ່ອຍພວກເຮົາອອກຈາກຄວາມຢ້ານເດ້. ສະນັ້ນເມື່ອເຮົາເຊື່ອໃນພະເຢຊູຄຣິດ ຄວາມຢ້ານຈຶ່ງບໍ່ມີພີ່ນ້ອງເອີຍ. ແມ່ນບໍ່? ເຮົາບໍ່ຢ້ານ. ເມື່ອກ່ອນອາຈານກໍເປັນຄົນໜຶ່ງແຫຼະ ຢ້ານຄືກັນແຫຼະ. ເມື່ອກ່ອນນີ້ ໂອ້ ອາຈານກໍຢ້ານເນາະ. ເວ ເວລາເຂົາເຈົ້າຍິງຂ່າວກັນ ໂອ້ ມີການຍິງກັນເກີດຂຶ້ນແລ້ວເດີ ຢູ່ແຖວນັ້ນນີ້ນະ ຢ້ານ ຜູ້ເຖົ້າຜູ້ແກ່ສອນນີ້ໃດ ເອົາຂີ້ດິນຢອງຫົວໄວ້ ເພິ່ນວ່າ ເອົາຂີ້ດິນໃສ່ຫົວນີ້ ແລ້ວກໍອະທິຖານຫາເຈົ້າແມ່ເຈົ້າທໍລະນີ ເພິ່ນວ່ານະ ໃຫ້ເຈົ້າແມ່ທໍລະນີປົກປ້ອງຄຸ້ມຄອງ ບໍ່ໃຫ້ເກີດອຸບັດຕິເຫດໃດໆ. ອາຈານກໍເຄີຍເຮັດມາກ່ອນເນາະ ແຕ່ວ່າເມື່ອເຊື່ອໃນພະເຢຊູຄຣິດເຈົ້າ ອາຈານກໍບໍ່ເຮັດໃດ ເພາະວ່າເຊື່ອໃນພະເຢຊູຄຣິດເດ້ ເຮົາມີພະເຈົ້າເດ້ພີ່ນ້ອງ ແມ່ນບໍ່? ມັນບໍ່ມີຢູ່ໃນຫົວຢູ່ແລ້ວສິ່ງເຫຼົ່ານັ້ນເນາະ ມັນບໍ່ມີ. ຂອບຄຸນພະເຈົ້າເດີນະ ເຮົາຂອບຄຸນພະເຈົ້າ. ອັນທີສາມແມ່ນຫຍັງພີ່ນ້ອງ? ອັນທີສາມແມ່ນຫຍັງພີ່ນ້ອງ? ແມ່ນຫຍັງ? ໂອ້ ອາຈານລົງຖືກແລ້ວເນາະ ອາຈານ. ຂໍ້ທີສາມກໍຄືໂກໂລຊາຍບົດທີ 2 ຂໍ້ 15 ອັນທີສາມຄືເຮົາຢ້ານຄືມານຊາຕານ ແຕ່ວ່າພະເຢຊູປົດປ່ອຍເຮົາແລ້ວເນາະ ໃນໂກໂລຊາຍບົດທີ 2 ຂໍ້ 15 ພະຄຳພີວ່າຈັ່ງໃດ? ພະອົງນຳໃຫ້ຫຍັງ? ມານຊາຕານເຂົ້າໄປສູ່ຂະບວນສະເຫຼີຍແຫ່ງການເປັນໄຊຊະນະຂອງອົງພະເຢຊູຄຣິດເຈົ້ານະ. ມັນບໍ່ມີອຳນາດເໜືອເຮົາເດ້ພີ່ນ້ອງ ອີຫຍັງເນາະ ມັນບໍ່ມີອຳນາດເໜືອເຮົາ ແຕ່ເຮົາມີອຳນາດເໜືອມັນ. ບາດນີ້ນະ ເຮົາສາມາດເຮັດຫຍັງ? ສັ່ງຜູກມັດມັນ ສາມາດເຮັດຫຍັງ? ຂັບໄລ່ມັນ ແມ່ນບໍ່? ໃນພະນາມຂອງພະເຢຊູຄຣິດເຈົ້າ. ນີ້ ເຮົາໄປຍົກມືເລີຍອະທິຖານ ຄືອາຈານເຄີຍກ່າວຄັ້ງໜຶ່ງເນາະ ອາຈານເຄີຍກ່າວຢູ່ທີ່ນີ້ ບໍ່ແນ່ໃຈ ອາຈານເດີນທາງໄປກັບອາຈານເດດ ໄປຊຽງຂວາງ ພວກເຮົາອອກໄປທາງເຂດໄຊສົມບູນນີ້ແຫຼະ ຕັດອອກໄປ ໂອ້ ທາງບໍ່ຄ່ອຍດີພີ່ນ້ອງເອີຍ ທາງມັນກໍຄົດລ້ຽວຂຶ້ນພູເນາະ ໃສ່ເລກໜຶ່ງມັນບໍ່ຂຶ້ນພີ່ນ້ອງເອີຍ ກໍລົມກັບອາຈານເດດ ກໍຄືລົມໄປ ເຫັນເຮືອນນ້ອຍພີ່ນ້ອງເອີຍ ໄປທວງເຮືອນນ້ອຍມັນເນາະ ໄປທວງເຮືອນນ້ອຍມັນ ຂັບລົດເລກໜຶ່ງມັນບໍ່ຂຶ້ນພູຕົວນັ້ນພີ່ນ້ອງເອີຍ ໂອ້ ເຮັດຈັ່ງໃດ ກໍເລີຍຖອຍຫຼັງ ຖອຍມາ ມາຮອດບ່ອນຄ່ອຍ ອະທິຖານເນາະ ອະທິຖານໃສ່ເລກໜຶ່ງຂຶ້ນໄປບາດນີ້ນະເນາະ ຂຶ້ນໄປ ເຮົາກໍເລີຍລົມກັນສົນທະນາກັນວ່າ ໂອ້ ອາດຈະເປັນໄປໄດ້ວ່າເຮົາລົບກວນມັນ ອາດຈະລົບກວນເຮົາຄືກັນຫັ້ນແຫຼະເນາະ ລົດບໍ່ເຄີຍມີບັນຫາເນາະ ໄປບ່ອນນັ້ນມັນບໍ່ໃຫ້ຂຶ້ນພີ່ນ້ອງເອີຍ ຂັບໄປດີໆ ແລ້ວມັນອືດຫັ້ນນະ ມັນບໍ່ໄປເລີຍເດ້ ມັນອືດຢູ່ເລີຍເນາະ ລົດຫັ້ນນະ ເຮົາບໍ່ຮູ້ມັນເກີດຫຍັງ ແຕ່ຫຼັງຈາກເຮົາຜ່ານມັນໄປ ມັນກໍບໍ່ມີບັນຫາເນາະ ໄປກັບມາຕະຫຼອດທາງ ບໍ່ມີບັນຫາເລີຍເນາະ ມັນລົບກວນເຮົາໄດ້ຄືກັນແຫຼະ ບາງຢ່າງເນາະ ແຕ່ມັນກໍບໍ່ມີອຳນາດເໜືອເຮົາ ເພາະມີພະເຈົ້າຢູ່ໃນຊີວິດຂອງພວກເຮົາ ແມ່ນຫຼືບໍ່? ເນາະ ມັນບໍ່ມີອຳນາດພີ່ນ້ອງເອີຍ. ສະນັ້ນອັນທີສາມພີ່ນ້ອງ ລົມແຮງໃຫຍ່ອັນທີສາມກໍຄື ພະເຈົ້າຕ້ອງການໃຫ້ພວກເຮົານີ້ນຳພະຄຸນ ແລະ ພະພອນໄປສູ່ຄົນອື່ນເດ້. ເຮົາໄດ້ຮັບແລ້ວພີ່ນ້ອງ ແຕ່ເຮົາຢ່າເກັບໄວ້ຜູ້ດຽວເດ້ ເຮົາຕ້ອງນຳສິ່ງທີ່ເຮົາໄດ້ຮັບຈາກພະເຈົ້ານີ້ໄປສູ່ຜູ້ອື່ນ. ເຮົາຈະນຳໄປສູ່ຜູ້ອື່ນໄດ້ແນວໃດພີ່ນ້ອງ? ໜຶ່ງກໍຄືຫຍັງ? ໃຫ້ເຮົາປະກາດພະຄຳຂອງພະເຈົ້າ ຢູ່ໃນມັດທາຍບົດທີ 24 ຂໍ້ 14 ເນາະ ພະຄຳພີບອກວ່າຈັ່ງໃດ? ໃຫ້ເຮົານຳພະພອນຂອງພະເຈົ້າໄປປະກາດເນາະ ເຮົາຕ້ອງປະກາດໄດ້ພີ່ນ້ອງເນາະ. ຖ້າເຮົາບໍ່ປະກາດບໍ່ໄດ້ ພະຄຳພີວ່າໃດ? ທຸກຄົນໃນໂລກເມື່ອເຂົາໄດ້ຍິນເລື່ອງລາວຂອງພະເຢຊູຄຣິດແລ້ວ ພະອົງຈຶ່ງສະເດັດມາເນາະ. ສະນັ້ນ ຖ້າຄົນໃນໂລກຍັງບໍ່ໄດ້ຍິນເລື່ອງລາວຂອງພະເຢຊູຄຣິດນີ້ ພະອົງຍັງບໍ່ສະເດັດມາເທື່ອໃດ. ເຖິງແມ້ເຮົາຈະຮ້ອງເພງມາຣານາທານີ້ນະ ມາຣານາທານີ້ຍັງບໍ່ມາເດ້ພີ່ນ້ອງ. ທຸກຄົນໃນໂລກຈະຕ້ອງໄດ້ຍິນເລື່ອງລາວຂອງພະເຢຊູຄຣິດກ່ອນ. ເຖິງວ່າຄົນນັ້ນເຂົາຈະເຊື່ອຫຼືບໍ່ເຊື່ອກໍຕາມ ແຕ່ເຂົາຕ້ອງໄດ້ຍິນກ່ອນເນາະ ແລະ ພະອົງຈະສະເດັດມາ. ສະນັ້ນ ເຂົາຈະໄດ້ຍິນໄດ້ຟັງ ກໍຕໍ່ເມື່ອເຮົານີ້ອອກໄປແບ່ງປັນເນາະ ພະພອນຂອງພະເຈົ້າ ອອກໄປປະກາດເລື່ອງລາວຂອງພະເຢຊູຄຣິດເຈົ້າເນາະ. ມັດທາຍບົດທີ 20 ຂໍ້ 19 ກໍບອກຄືກັນ ແມ່ນບໍ່? ເຫດສະນັ້ນ ທ່ານທັງຫຼາຍຈົ່ງອອກໄປ ອອກໄປເຮັດຫຍັງ? ສັ່ງສອນຄົນທຸກຊາດໃຫ້ເປັນສາວົກເນາະ. ເມື່ອເຂົາເຊື່ອແລ້ວຫຍັງ? ໃຫ້ເຂົາບັບຕິສະມາ. ບັບຕິສະມາໃຫ້ຫຍັງ? ສອນເຂົາ ໃຫ້ເຂົາຮູ້ຈັກທາງຂອງພະເຈົ້າ. ແລະ ໃຫ້ຫຍັງບາດນີ້? ພະເຈົ້າຈະຢູ່ກັບເຂົາທຸກໆວັນ. ພະເຈົ້າຈະຢູ່ກັບຜູ້ທີ່ເຊື່ອທຸກໆວັນ ພີ່ນ້ອງທີ່ຮັກ. ສະນັ້ນ ເຮົາຕ້ອງປະກາດ ພີ່ນ້ອງທີ່ຮັກເນາະ. ເຮົາຕ້ອງປະກາດເລື່ອງລາວຂອງພະເຢຊູຄຣິດເຈົ້າ ໃຫ້ຄົນທັງຫຼາຍໄດ້ຮູ້ຈັກພະເຢຊູຄຣິດເຈົ້າ. ມີຫຼາຍຄົນຍັງບໍ່ຮູ້ຈັກ ພີ່ນ້ອງເນາະ, ຫຼາຍຄົນຍັງບໍ່ຮູ້ຈັກ. ແຕ່ເມື່ອເຮົາໄດ້ຮັບແລ້ວ ພີ່ນ້ອງຕ້ອງແບ່ງປັນໄດ໋ ພີ່ນ້ອງຕ້ອງບອກໄດ໋ເນາະ. ອັນນີ້ເປັນສິ່ງທີ່ສຳຄັນຫຼາຍ ທີ່ພະເຈົ້າມອບໃຫ້ກັບພວກເຮົາເນາະ. ອັນທີສອງຄືຫຍັງ? ໃຫ້ເຮົາມີສ່ວນໃນການສ້າງສາວົກເນາະ, ສ້າງຜູ້ທີ່ຊົງຮັບເປັນສາວົກຂອງພະເຢຊູ. ເຮົາຈະສ້າງສາວົກໄດ້ແນວໃດ ພີ່ນ້ອງທີ່ຮັກ? ເຮົາຕ້ອງມີສ່ວນເນາະ. ໜຶ່ງ ມີສ່ວນໃນການອອກໄປເນາະ, ມີສ່ວນໃນການອອກໄປ ພີ່ນ້ອງທີ່ຮັກ. ຖ້າເຮົາບໍ່ມີເວລາອອກໄປເຮັດແນວໃດ? ມີສ່ວນໃນການຖວາຍເນາະ, ສະໜັບສະໜູນພາລະກິດຂອງພະເຈົ້າ ສຳລັບຜູ້ທີ່ອອກໄປ ເພື່ອເຮົາຈະໄດ້ມີສ່ວນໃດ. ຄັນເຮົາບໍ່ມີຖວາຍເຮັດແນວໃດ ພີ່ນ້ອງ? ມີສ່ວນໃນການອະທິຖານເພື່ອເພິ່ນເນາະ. ເຮົາບໍ່ມີ ເຮົາອະທິຖານເພື່ອ, ການອະທິຖານກໍມີສ່ວນຄືກັນແຫຼະ ພີ່ນ້ອງເດີ. ຢ່າຄິດວ່າ ໂອ້ ເຮົາບໍ່ໃຫ້ຫຍັງເພິ່ນແຫຼະ ເຮົາອະທິຖານເພື່ອ ບໍ່ມີສ່ວນ, ບໍ່ແມ່ນເດ້. ການອະທິຖານກໍເປັນສ່ວນໜຶ່ງຄືກັນໃນການສ້າງສາວົກ ພີ່ນ້ອງເນາະ. ອະທິຖານເພື່ອເພິ່ນ ໃຫ້ພະເຈົ້ານຳພາເພິ່ນ ເມື່ອອອກໄປໃຫ້ປະສົບຜົນສຳເລັດ, ໃຫ້ພະເຈົ້ານຳພາເພິ່ນໃຫ້ມີຄວາມປອດໄພເນາະ, ໃຫ້ພະເຈົ້ານຳພາເພິ່ນ ໃຫ້ເພິ່ນເປັນພອນ ແມ່ນຫຼືບໍ່? ອະທິຖານເດ້ພີ່ນ້ອງ ອະທິຖານກໍສຳຄັນຄືກັນ. ການອະທິຖານເປັນກຸນແຈທີ່ສຳຄັນ ພະເຈົ້າຈະເປີດຟ້າສະຫວັນຂອງພະອົງອວຍພອນມາຍັງພີ່ນ້ອງຂອງພວກເຮົາ ຜູ້ຮັບໃຊ້ຂອງພະເຈົ້າທີ່ອອກໄປຮັບໃຊ້ພະເຈົ້າເດ້ເນາະ. ມີຫຼາຍທາງພີ່ນ້ອງເອີຍ ໃຫ້ພີ່ນ້ອງມີສ່ວນເນາະ ໃນງານຂອງພະເຈົ້າ ໃຫ້ມີສ່ວນ ຢ່າໃຫ້ລະເລີຍໃນສິ່ງເຫຼົ່ານີ້ພີ່ນ້ອງ. ຖ້າພີ່ນ້ອງຢາກຮັບພະພອນ ພະພອນທີ່ສຳຄັນທີ່ສຸດນັ້ນກໍຄືຂ່າວປະເສີດນີ້ແຫຼະເນາະ. ພະພອນຄືຂ່າວປະເສີດ ເປັນພະພອນໃຫຍ່ພີ່ນ້ອງເນາະ. ອາຈານກໍຈື່ໄດ້ ເມື່ອກ່ອນທ່ານອະດີດປະທານບໍລິຫານສູນລວມເນາະ ອາຈານ ດຣ. ອອມພອນ ເພິ່ນກ່າວ ພະພອນອັນໃຫຍ່ທີ່ສຸດກໍຄືຜ່ານທາງຂ່າວປະເສີດ ຜ່ານທາງຂ່າວປະເສີດພີ່ນ້ອງເນາະ ສຳຄັນ. ສະນັ້ນແຫຼະ ໃຫ້ເຮົາມີສ່ວນພີ່ນ້ອງ ຢ່າລະເລີຍຕໍ່ສິ່ງເຫຼົ່ານີ້. ອັນນີ້ເປັນຄຳສັ່ງຂອງພະເຈົ້າ ເປັນພະຄຳຂອງພະເຈົ້າທີ່ພະເຈົ້າບອກພວກເຮົາ ທີ່ເຮົາຈະຕ້ອງປະຕິບັດພີ່ນ້ອງເອີຍເນາະ. ຖ້າເຮົາມີ ເຮົາກໍມີສ່ວນຖວາຍ, ຖ້າບໍ່ມີ ອະທິຖານເພື່ອເພິ່ນ ຫຼືວ່າ ໂອ້ ອະທິຖານກໍຂີ້ຄ້ານອະທິຖານແລ້ວ ອາຈານເອີຍ ຂ້ານ້ອຍໄປນຳໄດ້ບໍ່? ໄປເລີຍເນາະ ອອກໄປນຳເພິ່ນ ໄປຮັບໃຊ້ພະເຈົ້ານຳກັນ ໄປປະກາດນຳກັນເນາະ. ເພາະວ່າພະເຈົ້າຕ້ອງການໃຫ້ພວກເຮົາອອກໄປເນາະ ເພື່ອງານຂອງພະເຈົ້າ ໃຫ້ອອກໄປແບບນັ້ນໄດ໋. ຈະເປັນຄຣິສຕຽນນະ ບາງຄົນໄດ໋ ອອກໄປແລ້ວບໍ່ປະກາດຂ່າວປະເສີດພີ່ນ້ອງເອີຍ. ບາງຄົນອອກໄປແລ້ວຢາກເຮັດແຕ່ທຸລະກິດ ໄປຊອກຊື້ດິນຊື້ດອນ ອັນນັ້ນບໍ່ແມ່ນໄດ໋ເນາະ. ອອກໄປເຮົາຕ້ອງປະກາດເລື່ອງລາວຂອງພະເຢຊູເນາະ ອັນນັ້ນກໍສ່ວນໜຶ່ງ ແຕ່ວ່າຫຼັກສຳຄັນກໍຄືເລື່ອງຂ່າວປະເສີດເນາະ ຂ່າວປະເສີດພີ່ນ້ອງທີ່ ອັນນັ້ນສຳຄັນຫຼາຍເນາະ. ຂອບຄຸນພະເຈົ້າໄດ໋. ສະນັ້ນພີ່ນ້ອງທີ່ຮັກ ບົດຮຽນສຳລັບເຮົາໃນເຊົ້າວັນນີ້ກໍຄື ໃຫ້ເຮົາເຮັດຫຍັງພີ່ນ້ອງ? ອັນທີໜຶ່ງກໍຄື ເຮົາໄດ້ຮັບພະຄຸນ ແລະ ພະພອນຜ່ານທາງອົງພະເຢຊູຄຣິດເຈົ້າແລ້ວເນາະ. ອັນທີໜຶ່ງຄືເຮົາໄດ້ຮັບແລ້ວ ໃຫ້ພີ່ນ້ອງຮູ້ວ່າພີ່ນ້ອງໄດ້ຮັບແລ້ວ. ເມື່ອພີ່ນ້ອງໄດ້ຮັບ ໃຫ້ພີ່ນ້ອງສຳນຶກໃນພະຄຸນຂອງພະເຈົ້າເນາະ ຢ່າລືມພະຄຸນຂອງພະເຈົ້າ. ເຮົາໄດ້ຮັບແລ້ວພີ່ນ້ອງ ເຮົາເຮັດຫຍັງ? ຖວາຍຕົວຮັບໃຊ້ພະເຈົ້າ. ອາຈານເປົາໂລກໍຮຽກຮ້ອງຄືກັນ ໂລມບົດທີ 12 ຂໍ້ 1 ແມ່ນບໍ່? ເຮົາຂໍຮ້ອງໃຫ້ທ່ານທັງຫຼາຍຈົ່ງຖວາຍຕົວ ຖວາຍຕົວຮັບໃຊ້ພະເຈົ້າ. ຄືມື້ວານນີ້ພີ່ນ້ອງ ພີ່ນ້ອງອອກແຮງງານ ຄົນເປັນຮ້ອຍພີ່ນ້ອງເອີຍ ເຂົາຖວາຍຕົວມາຮັບໃຊ້ພະເຈົ້າໝົດມື້ເນາະ ໝົດມື້ ຊ່ວຍກັນພີ່ນ້ອງ ອອກແຮງງານຄົນລະໄມ້ຄົນລະມື. ມື້ວານນີ້ແລ້ວໄວເດ້ພີ່ນ້ອງເອີຍເນາະ ກິນເຂົ້າສວຍແລ້ວກໍແລ້ວເລີຍມື້ວານນີ້ ໄວອີ່ຫຼີ. ພິເສດຄົນໜຸ່ມນີ້ຫຼາຍມື້ວານນີ້ເນາະ ຈັກຍິງຈັກຊາຍ ໂອ້ ຫຼາຍ ຫຼາຍ. ເພາະຫຍັງ? ເພາະຄົນເຫຼົ່ານີ້ເຂົາຖວາຍຕົວ ເຂົາມີພາລະໃຈ ເຂົາສຳນຶກໃນພະຄຸນຂອງພະເຈົ້າ. ເຂົາຮູ້ວ່າໂບດເຮົາຈະມີງານໃຫຍ່ ຈະມີການສະເຫຼີມສະຫຼອງຄຣິສມາດ ໂບດເຮົາເຮັດແນວໃດຈະງາມເນາະ. ເຮົາຕ້ອງຊ່ວຍກັນໄດ້ຄົນລະໄມ້ຄົນລະມືພີ່ນ້ອງເອີຍເນາະ. ອັນທີສອງ ໃຫ້ພວກເຮົາມີສ່ວນໃນການນຳພະຄຸນຂອງພະເຈົ້າໄປສູ່ຄົນອື່ນເດີພີ່ນ້ອງເດີ ໃຫ້ເຮົາມີສ່ວນ. ຂອງປະທານທີ່ພະເຈົ້າໃຫ້ສຳລັບທຸກຄົນນີ້ມີໝົດແລ້ວພີ່ນ້ອງ. ເຮົາມີຂອງປະທານຫຼາຍຢ່າງ ໃຫ້ໃຊ້ຂອງປະທານນັ້ນໃຫ້ມີສ່ວນໃນງານຂອງພະເຈົ້າ. ອາເມນບໍ່ພີ່ນ້ອງ? ພີ່ນ້ອງໄປອ່ານເດີ ໂລມບົດ 12 ຂໍ້ 6 ເຖິງຂໍ້ 8 ນັ້ນເປັນຂອງປະທານທີ່ພະເຈົ້າໃຫ້ເຮົາ. ເອເຟໂຊບົດ 4 ຂໍ້ 11 ເນາະ ແລະ ໃນພະຄຳພີ 1 ໂກລິນໂທເຊັ່ນດຽວກັນ. ພະເຈົ້າໃຫ້ຂອງປະທານ ໃຫ້ພີ່ນ້ອງໃຊ້ຂອງປະທານນີ້ເປັນພອນສຳລັບຄົນອື່ນ. ອາເມນບໍ່ພີ່ນ້ອງ? ອາເມນເດີພີ່ນ້ອງ. ຢ່າເກັບພະພອນຂອງພະເຈົ້າໄວ້ເດີເນາະ. ຖ້າເກັບພະພອນຂອງພະເຈົ້າໄວ້ແລ້ວ ພະເຈົ້າຊິຍຶດຄືນໄດ້ເນາະ. ເໝືອນຫຍັງ? ເໝືອນຫຍັງ? ເໝືອນເງິນຕະລັນໂຕ ທີ່ພະເຈົ້າໃຫ້ໄວ້ ແມ່ນບໍ່? ຄົນທີ່ໄດ້ຫຼາຍໄປລົງທຶນ ແຕ່ຄົນໄດ້ນ້ອຍເປັນຫຍັງ? ໂອ້ ຢ້ານມັນໝົດ ຢ້ານມັນເສຍ ໄປຂຸດດິນຝັງໄວ້. ພະເຈົ້າຍຶດຄືນໄດ້ພີ່ນ້ອງເອີຍເນາະ ພະເຈົ້າຊິຍຶດຄືນໄດ້. ສະນັ້ນ ຂໍພະເຈົ້າເມດຕາເຮົາທຸກຄົນພີ່ນ້ອງທີ່ຮັກເນາະ ໃຫ້ເຮົານີ້ທີ່ຈະມີສ່ວນໃນພັນທະກິດໃນງານຂອງອົງພະຜູ້ເປັນເຈົ້າເນາະ. ສະນັ້ນ ຂໍພະເຈົ້າອວຍພອນ. ໃນໂອກາດນີ້ ພວກເຮົາຈະອະທິຖານດ້ວຍກັນ. ພະບິດາເຈົ້າຂ້າ, ພວກລູກສັນລະເສີນໂມທະນາຂອບຄຸນພະອົງເຈົ້າ ສຳລັບພະຄຳຂອງພະເຈົ້າທີ່ມາເຖິງພວກລູກທັງຫຼາຍໃນເຊົ້າວັນນີ້. ຂໍພະຄຳຂອງພະເຈົ້າທີ່ຈະເປັນພະພອນສຳລັບພວກລູກ, ທີ່ຈະເປັນເຄື່ອງແສງສະຫວ່າງ, ທີ່ຈະໜູນຈິດໜູນໃຈພວກລູກທັງຫຼາຍ ທີ່ຈະສຳນຶກໃນພະຄຸນ ແລະ ພະພອນທີ່ມາຈາກພະອົງ, ຫາກພວກລູກມີສ່ວນໃນພັນທະກິດງານຂອງອົງພະຜູ້ເປັນເຈົ້າ. ພວກລູກຈຶ່ງອະທິຖານດ້ວຍຄວາມເຊື່ອໃນພະນາມຂອງພະເຢຊູຄຣິສເຈົ້າ. ອາເມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າ ຂໍອະໄພເນາະ ອີກຄັ້ງໜຶ່ງອະທິຖານເພື່ອພີ່ນ້ອງຂອງພວກເຮົາທີ່ມີບັນຫາໃນການເຈັບເປັນເນາະ. ຖ້າພີ່ນ້ອງພວກເຮົາທ່ານໃດມີບັນຫາ ຫຼື ການເຈັບເປັນ ກໍຢາກໃຫ້ພີ່ນ້ອງໄດ້ ເອົາມືວາງໃສ່ເນາະ ໃນບ່ອນທີ່ເຈັບເປັນ ແລະ ຜູ້ໃດມີບັນຫາກໍໃຫ້ຍົກມືຂຶ້ນເນາະ ໃຫ້ຍົກມືຂຶ້ນ ໃຫ້ພວກເຮົາທີ່ຈະອະທິຖານກັບພະເຈົ້າເນາະ. ໃນພະຄຳຂອງພະເຈົ້າ 1 ເປໂຕ ບົດ 2 ຂໍ້ 24 ຊົງກ່າວວ່າ ໃນພະກາຍຂອງພະອົງນັ້ນ ພະອົງໄດ້ຊົງຮັບແບກບາບຂອງພວກເຮົາໄປເຖິງຕົ້ນໄມ້ນັ້ນ ເພື່ອພວກເຮົາຈະໄດ້ຮັບການຕາຍຝ່າຍການບາບ ແລະ ມີຊີວິດຝ່າຍຄວາມຊອບທຳ. ດ້ວຍບາດແຜຂອງພະອົງ ເຈົ້າທັງຫຼາຍກໍດີເປັນປົກກະຕິແລ້ວເນາະ. ສະນັ້ນໃນເວລານີ້ກໍຢາກອະທິຖານເພື່ອພີ່ນ້ອງພວກເຮົາ ຫຼາຍທ່ານອາດຈະມີບັນຫາເນາະ ໃນການດຳເນີນຊີວິດເນາະ, ບາງຄັ້ງອາດຈະມີບັນຫາໃນເລື່ອງຂອງສະພາບຂອງຈິດໃຈ ຫຼື ບັນຫາອື່ນໆ. ຖ້າພີ່ນ້ອງມີ ພີ່ນ້ອງຍົກມືຂຶ້ນເນາະ. ແລະ ຖ້າທ່ານໃດມີບັນຫາກ່ຽວກັບສຸຂະພາບເນາະ ໃນການເຈັບໄຂ້ໄດ້ປ່ວຍ ກໍໃຫ້ພີ່ນ້ອງໄດ້ເອົາມືວາງໃສ່ເນາະ ແລະ ໃຫ້ພີ່ນ້ອງອະທິຖານກັບພະເຈົ້າດ້ວຍຄວາມເຊື່ອເນາະ ທີ່ພີ່ນ້ອງມີໃນພະເຈົ້າເນາະ. ພະຄຳພີກ່າວວ່າ ຖ້າເຮົາອະທິຖານດ້ວຍຄວາມເຊື່ອ ເຮົາຈະໄດ້ຮັບການຮັກສາ. ເຮົາອະທິຖານດ້ວຍຄວາມເຊື່ອ ເຮົາຈະໄດ້ຮັບການຫາຍດີເນາະ. ຢ່າໃຫ້ເຮົາສົງໄສເປັນເໝືອນຄົນສອງໃຈ ແລະ ເຮົາຈະບໍ່ໄດ້ຮັບສິ່ງໃດເມື່ອເຮົາທູນຂໍຈາກພະເຈົ້າ. ສະນັ້ນໃນໂອກາດນີ້ກໍຢາກຂໍຮຽນເຊີນບັນດາອາຈານເນາະ ທີ່ຈະລຸກຢືນຂຶ້ນເນາະ ທີ່ຈະອະທິຖານເພື່ອພີ່ນ້ອງຂອງເຮົາເນາະ. ໃຫ້ພີ່ນ້ອງເອົາມືວາງໃສ່ບ່ອນທີ່ພີ່ນ້ອງເຈັບໄຂ້ໄດ້ປ່ວຍ ໃຫ້ພວກເຮົາຮ່ວມໃຈອະທິຖານ. ສາທຸການແດ່ພະລາຊະບິດາເຈົ້າ, ພະອົງເປັນພະເຈົ້າຜູ້ຊົງພະຊົນຢູ່. ພວກລູກໂມທະນາຂອບຄຸນພະເຈົ້າສຳລັບຄວາມຮັກຂອງພະອົງ ທີ່ພະອົງຊົງເລືອກຊົງເອີ້ນພວກລູກທັງຫຼາຍໃຫ້ເປັນໄພ່ພົນຂອງພະອົງເຈົ້າ. ພະບິດາເຈົ້າຂ້າ, ໃນຂະນະທີ່ພວກລູກຢູ່ໃນໂລກນີ້, ບາງທ່ານອາດຈະມີບັນຫາ, ບາງທ່ານອາດຈະມີຄວາມເຈັບໄຂ້ໄດ້ປ່ວຍ, ແຕ່ລູກເຊື່ອໃນພະເຈົ້າ, ລູກເຊື່ອໃນຄວາມເປັນພະເຈົ້າຂອງພະອົງ. ພະອົງເປັນພະເຈົ້າທີ່ມີອຳນາດ, ພະອົງເປັນພະເຈົ້າທີ່ມີລິດເດດ, ພະອົງເຮັດໄດ້ທຸກສິ່ງ. ພະບິດາເຈົ້າຂ້າ, ພີ່ນ້ອງຂອງພວກລູກຜູ້ໃດມີບັນຫາທີ່ຍົກມືຂຶ້ນ, ຂໍພະເຈົ້າທີ່ຈະເມດຕາ, ຂໍພະເຈົ້າທີ່ຈະໂປດຊ່ວຍພວກເຂົາ, ທີ່ຈະປົດປ່ອຍພວກເຂົາອອກຈາກຄວາມຍາກລຳບາກ, ບັນຫາຕ່າງໆທີ່ບໍ່ມີ, ບັນຫາຕ່າງໆທີ່ຈະໄດ້ຮັບການແກ້ໄຂ. ພະບິດາເຈົ້າຂ້າ, ພະອົງເປັນພະເຈົ້າທີ່ຢູ່ເໜືອບັນຫາ. ພະບິດາເຈົ້າຂ້າ, ບັນຫານັ້ນອາດຈະໃຫຍ່ສຳລັບພວກເຂົາ, ແຕ່ພະອົງຈະປົດປ່ອຍພວກເຂົາອອກຈາກຄວາມເມື່ອຍຍາກ. ພະບິດາເຈົ້າຂ້າ, ພວກລູກສັນລະເສີນພະອົງໃນພະຄຳຂອງພະເຈົ້າວ່າ ບັນດາຜູ້ເຮັດການໜັກໜ່ວງ ແລະ ແບກພາລະມາຫາພະອົງ, ພະອົງຈະເຮັດໃຫ້ພວກເຂົາໄດ້ຮັບຄວາມເຊົາເມື່ອຍ. ພະບິດາເຈົ້າຂ້າ, ສະນັ້ນພີ່ນ້ອງເຫຼົ່ານີ້ເຂົາຍົກມືຂຶ້ນ, ເຂົາຕ້ອງການການປົດປ່ອຍທີ່ມາຈາກພະເຈົ້າ. ຂໍພະເຈົ້າເມດຕາເຂົາ. ລູກເຊື່ອວ່າດ້ວຍຄວາມເຊື່ອທີ່ເຂົາມີໃນພະເຈົ້າ, ບັນຫາຕ່າງໆເຂົາຈະໄດ້ຮັບການແກ້ໄຂແລ້ວ. ເຂົາຈະບໍ່ເປັນເໝືອນເດີມ, ແຕ່ເຂົາເປັນບຸກຄົນຂອງພະອົງເຈົ້າ ທີ່ເຕັມໄປດ້ວຍສັນຕິສຸກ, ເຕັມໄປດ້ວຍຄວາມຊື່ນຊົມຍິນດີທີ່ມາຈາກພະເຈົ້າ. ແລະ ທ່ານໃດມີຄວາມເຈັບໄຂ້ໄດ້ປ່ວຍ, ພະບິດາເຈົ້າຂ້າ, ຂໍພະຫັດຂອງອັນຊົງລິດຂອງພະເຈົ້າແຕະຕ້ອງເຂົາ, ໃຫ້ການເຈັບໄຂ້ໄດ້ປ່ວຍເຂົາໄດ້ຮັບການຮັກສາທີ່ມາຈາກພະອົງ. ໃນພະນາມຂອງພະເຢຊູຄຣິດເຈົ້າ, ດ້ວຍເລືອດພະອົງທີ່ໄຫຼອອກມາຈາກກາງແຂນນັ້ນ ທີ່ຈະຊຳລະຄວາມເຈັບປວດຂອງເຂົາອອກໄປ, ເພື່ອເຂົາຈະມີສຸຂະພາບທີ່ແຂງແຮງ, ເພື່ອເຂົາຈະມີກຳລັງ, ມີຊີວິດທີ່ດີໃນການດຳເນີນຊີວິດຕໍ່ໜ້າພະພັກພະອົງ, ໃນການປົນນິບັດເພື່ອຮັບໃຊ້ພະເຈົ້າ, ເພື່ອຖວາຍພະກຽດພະອົງ, ເພື່ອປະກາດເຖິງພະນາມຄວາມຍິ່ງໃຫຍ່ຂອງພະເຈົ້າ. ພະບິດາເຈົ້າຂ້າ, ພວກລູກເຊື່ອວ່າ ພີ່ນ້ອງທີ່ມີບັນຫາທີ່ເຂົາມືວາງນັ້ນ ເຂົາໄດ້ຮັບການຮັກສາແລ້ວ ດ້ວຍຄວາມເຊື່ອ. ພະບິດາເຈົ້າຂ້າ, ລູກຂອບຄຸນພະອົງ, ລູກຈຶ່ງອະທິຖານມອບຊີວິດຂອງພີ່ນ້ອງລູກທຸກໆຄົນໃນທີ່ນີ້ ໄວ້ດ້ວຍຄວາມເຊື່ອໃນພະນາມຂອງ